ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ. ມື້ນີ້ກະມາພົບພໍ້ກັບສາວນາງບ້ານດົງແງວອີກແລ້ວ ພໍ່ແມ່ພີ່ນ້ອງ. ໄປທາງໃດມາທາງໃດ ສາວນາງກະຊິມາຖ່າຍອັນອ້າຍຊູລາວ ເພາະວ່າມີເງິນທາງເອື້ອຍເພິ່ນຝາກໃຫ້ສາວນາງຊື້ຂະໜອກຂະໜົມ ຊື້ນົມ ຊື້ຫຍັງມາໃຫ້ລູກລາວ ພໍ່ແມ່ພີ່ນ້ອງ. ນາງກໍເລີຍຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກແລ້ວຄືເກົ່າເນາະ ວ່າເປັນຈັ່ງໃດມາຈັ່ງໃດ. ສາວນາງກໍບໍ່ໄດ້ຢ້ຽມຢາມຖາມຂ່າວເພິ່ນແຕ່ເຫິງໆແລ້ວ ສາວນາງກໍໄດ້ແຕ່ໄປຫັ້ນໄປນີ້ ມີແຕ່ໄປຫາກ່ຽວເຂົ້າຮັບຈອບຮັບຈ້າງ. ສາວນາງກໍບໍ່ຄ່ອຍຫາເພິ່ນ ບໍ່ຄ່ອຍມາຖາມມາໄຖ່ເພິ່ນວ່າເພິ່ນເປັນຈັ່ງໃດມາຈັ່ງໃດເນາະ ຢູ່ດີມີແຮງບໍ່ ຫຼືແນວໃດ. ສາວນາງກໍກາຍໄປກາຍມາ ພໍ່ແມ່ພີ່ນ້ອງ ກໍບໍ່ໄດ້ຄ່ອຍຢູ່ເຮືອນເນາະ. ສາວນາງກໍເລີຍ ເອົາຊະ ໄປຊົມໄປເບິ່ງໄປຕິດຕາມໄປຖາມໄປໄຖ່ນຳກັນເລີຍ ພໍ່ແມ່ພີ່ນ້ອງ. ນາງກໍມີທັງນົມທັງຂະໜົມທັງໄຂ່ແຫຼະ ຊື້ໄປໃຫ້ເພິ່ນ ພໍໄດ້ເອົາໄປກິນກັບລູກ. ໄປຊັ້ນແລ້ວກໍໄປເບິ່ງນຳກັນ. ນີ້ດິ ນາງຊື້ ມັນແຂກນ້ອຍເພິ່ນຝາກໃຫ້ ສາວນາງຊື້ເລີຍ ນາງຊື້ໄຂ່ ແລ້ວກໍມີທັງຂະໜົມທັງນົມທັງອັນນັ້ນຢູ່ໃນນີ້ ຊື້ໄຂ່ມາໄວ້ໃຫ້ເພິ່ນອັນນັ້ນ ພໍ່ແມ່ພີ່ນ້ອງ. ນີ້ ຢູ່ລະມາເຫັນເພິ່ນໄຂເຮືອນຢູ່ເນາະ. ໂອ້ ໝາກລະມົດເພິ່ນນີ້ສຸກແລ້ວເບາະ ໝາກໃຫຍ່. ລາວບໍ່ໄດ້ປູກເດ້ ປູກກົກອັນນີ້ເນາະ ປູກໝາກລຳໄຍ. ພາກັນເຮັດຫຍັງເດ້? ພາກັນດັງໄຟເຮັດກິນ ເຮັດກິນຫຍັງ? ຍັງໄປຕົ້ມປາ. ຕົ້ມປາ ໄປຕົ້ມປົ່ນລູກ. ໄປກິນເຂົ້າ. ປາດຸກບໍ? ເອີ ປາດຸກ. ຊື້ໃນຮ້ານນີ້? ຊື້ຮ້ານແຫຼະ ຮ້ານນ້ອງຫັ້ນແຫຼະ. ເປັນຫຍັງອັນນັ້ນຄືອຸ້ມ ບໍ່ສະບາຍບໍ? ສະບາຍດີລະ? ບໍ່ສະບາຍ. ສະບາຍດີລະ? ປິ່ນມາຫາກ້ອງພີ້ເຮີ້ຍ. ສະບາຍດີ ສະບາຍດີ ວ່າຊີ້. ສະບາຍດີ. ກິນຫຍັງອະ? ກິນຂະໜົມ. ເພິ່ນບໍ່ສະບາຍບໍນະ? ບໍ່ສະບາຍ. ອາກາດຈັກແຫຼະ. ແມ່ນ ອາກາດມັນ ຝົນມັນກະຕົກອີກແຫຼະ. ສະບາຍດີຊັ້ນເນາະ. ໂດຍ ໂດຍ ສະບາຍດີ. ປູກໝາກແຕງອີກບໍ? ປູກກະບໍ່ຈັກແນວໃດນະ ຂຶ້ນຈ້ະ ປູກ ມັນແບບມັນຝົນຫຶມໂພດເນາະ. ຝົນມັນນັ້ນແຫຼະ ນັ້ນບໍ່ໄດ້ຂຶ້ນ ຝົນມັນບໍ່ອັນນັ້ນ. ມາໄວລະ. ແມ່ນ. ກິນບໍ່ຂະໜົມ? ໂອ້ ເຊົ້າໃຫ້ມີຂະໜົມຫຼາຍເດນີ້. ອອກມານຳແມ່ ອອກມານຳແມ່ ອອກມາໄວ້. ເບິ່ງຝົນກໍຕົກຢູ່ ພໍ່ແມ່ພີ່ນ້ອງເອີຍ ນາງກໍໄດ້ ຝົນຕົກ. ໂອ້ ໝາກຫຸ່ງລາວສຸກເນາະ. ໝາກຫຸ່ງສຸກ. ກິນບໍ່ຂະໜົມຫະ? ເພິ່ນກິນຂະໜົມເນາະ. ມັນຝົນຕົກ ມັນປ່ຽນໄປ ຈັກຊິວ່າໃດ. ໂອ້ ເພິ່ນໄດ້ລົດຖີບໃໝ່ເນາະ. ເອີຍ ຄືບໍ່ເຫັນຂີ່ລົດຖີບຫະ? ຂີ່ຍັງບໍ່ເປັນ. ເບາະ? ຂີ່ຍັງບໍ່ທັນເປັນ. ສະບາຍດີຊັ້ນລະ. ເປັນໃດ ບໍ່ສະບາຍ? ໂອ້ຍ ບໍ່ສະບາຍບໍ່? ບໍ່ສະບາຍ. ອາກາດປິ່ນຮ້ອນປິ່ນໜາວ ອາກາດ. ແມ່ນ ຝົນກໍຕົກ ໂອ້ ໄອແຫຼະນັ້ນເນາະ. ໄອ ໄອຕະຫຼອດ. ເປັນອາກາດ. ໂດຍ ໂດຍ ໜ້າຫຍຸ້ງແທ້ນີ້ ບໍ່ສະບາຍບໍ່? ກິນບໍ່ຂະໜົມ? ຮະ? ສາວຊື້ຂະໜົມມາໃຫ້. ດີ. ດີ. ໂອ້ ພີ່ ຂະໜົມຖົງໃຫຍ່ນີ້ ນີ້ ນີ້ ຂະໜົມຖົງໃຫຍ່ອະ. ຂອບໃຈເດີ. ເນາະ ນະ ນາງກະຊື້ ຖົງໃຫຍ່ ຊື້ນົມ ນົມອັນນີ້ແນ່ ພໍ່ແມ່ພີ່ນ້ອງ ແລ້ວກະມີນົມເລັກຕາຊອຍນຳເດ້. ແລ້ວກະມີຂະໜົມອັນນີ້ນຳ ມາໃຫ້ນ້ອງເພິ່ນ ເປັນເບິດຢູ່ 200,000 ປາຍ ຂະໜົມ ຊື້ທັງຂະໜົມ ທັງໄຂ່ຂອງນ້ອງເດ້ ໄຂ່ກໍໄດ້ເອົາມາໃຫ້ອ້າຍເພິ່ນອັນນັ້ນ ໄວ້ໃຫ້ອ້າຍເພິ່ນມາທອດມານັ້ນກິນ ຕົ້ມໃຫ້ເດັກນ້ອຍກິນ ລອງຊື້ໄຂ່ມາແຕະນະ ນີ້ໜົມລະ ນີ້ ຄັບກິນນັ້ນໂພກ ເປັນ 40 ຄົນ. ເອີ ເລີຍເປັນນັ້ນບໍ່ສະບາຍເດ້ ບາດນັ້ນ ເຄິງກັນເລີຍບາດນີ້. ເປັນຜີໃສ່ຝົນ ຈັກເມື່ອໃດຈັງຊິແຕກ. ບໍ່ສະບາຍນະ. ໂດຍ ມັນເຄິງນະ ສາລາ. ເອີ ເປັນຜີໃສ່ກົ້ນນຳ. ຜີໃສ່ກົ້ນນຳ ແລ້ວເຄິງບາດນີ້ນະ. ເອົາກິນໄໝລະຂະໜົມ? ກິນບໍ່? ຄືບໍ່ກິນເນາະ ບາດນີ້ເນາະ ຕອນນັ້ນຄືວ່າ ເອີ ປັນກັບເອື້ອຍເດີ ຄົນລະຫໍ່ເດີ ນີ້ຫໍ່ໃຫຍ່ ຂະໜົມ. ເພິ່ນບໍ່ຢູ່ດີ ເພິ່ນບໍ່ຢູ່ດີ. ເອີ ເຂົ້າຍັງບໍ່ໄດ້ກິນໄດ້ ເຂົ້າເພິ່ນ ກຳລັງເຮັດກິນໃຫ້ເພິ່ນນະ ເພິ່ນຍັງບໍ່ຢາກນະ ຊິລອງເບິ່ງບໍ່ ເຮັດກິນໃຫ້ເພິ່ນ. ບໍ່ກິນເຂົ້າເນາະ. ບໍ່ກິນເຂົ້າ. ກິນແລ້ວລະຂະໜົມ ກິນໂລດ. ເອົາບໍ່? ນີ້ນົມກັນ ນົມບໍ່? ມັນປ່ຽນໄປອາກາດກະ ແມ່ນ ແບບນີ້ເລີຍນະ ລົມມາອີກແລ້ວ. ລົມມາແບບຝົນຕົກແລ້ວບາດນີ້ ອາກາດເລີຍປັບບໍ່ທັນເລີຍ ເດັກນ້ອຍ. ແມ່ນ ຜູ້ໃຫຍ່ກໍຍັງອັນນັ້ນ ເຊັ່ນເດັກນ້ອຍກໍຍັງບໍ່ທັນແລ້ວເນາະ. ແມ່ນ ປ່ຽນໄປປ່ຽນມາຊື່. ອ່ະ ເຫັນໄໝ? ແຊບບໍ່? ຫຶ? ໃຫ້ເພິ່ນກິນເບິ່ງ. ແຊບບໍ່? ແຊບ ແຊບ ກິນໄໝລະ? ແຊບຫວາ? ໄຂ່ລະຕົ້ມທອດກິນເດີ. ໂດຍ ທອດແລ້ວ ໄຂ່ແນ່ ທອດກັບຕົ້ມ ແບບວ່າເດັກນ້ອຍເຂົາກິນໄຂ່ດີ ຕົ້ມເດ້ ກິນດີຕົ້ມ. ແມ່ນ ນ້ອຍ ຕົ້ມບຳລຸງເດ້ໄຂ່. ແມ່ນ ມັນມີ ນັ້ນດົນເຕີບແລ້ວບັດນີ້. ກິນຂະໜົມແລ້ວເດ້. ບໍ່ໄດ້ກິນເຂົ້າແລ້ວບໍ່ມື້ນີ້? ຮະ? ຍັງ. ເຈົ້າຍັງບໍ່ກິນເຂົ້າບໍ່? ເຈົ້າບໍ່ຢາກບໍ່? ເອີຍ ຈົນຊິບ່າຍແລ້ວນີ້ຍັງບໍ່ຢາກເຂົ້າ. ອັນນີ້ບໍ່ມ່ວນແລ້ວນີ້ ມາແຕ່ລະເທື່ອກິນໂລດ. ເພິ່ນບໍ່ນັ້ນເດ້. ບັດນີ້ບໍ່ກິນແລ້ວບາດນີ້ ບໍ່ສຳບາຍ. ໂດຍ ໂດຍ ສອງມື້ນີ້ແຫຼະບໍ່ສຳບາຍ. ເອີ ເປັນວານນີ້ກັບມື້ນີ້ແຫບແຮງ. ຄືນນີ້ກໍແຫບໆ ຄືນນີ້ຄື ກິນຢາລະ? ວ່າຊິໄປຊື້ຢາຢູ່ ວ່າຊິໄປຊື້ຢາໃນຮ້ານເຂົາ ຍັງບໍ່ທັນຊື້ ວ່າຊິໄປຊື້ຢາເບິ່ງ. ຢາດີໄຂ້. ໂດຍ ຕ້ອງກິນຢາແລ້ວເດັກນ້ອຍ ມັນກິນມັນກໍບໍ່ໄດ້ເນາະ. ໂດຍ ເພາະມັນເປັນໄຂ້ ຄັນສັກກໍຢ້ານເຂົາເຈັບ ຕ້ອງກິນກ່ອນ. ນັ້ນແຫຼະ ຈັ່ງວ່າ ຖ້າອີຫຼະຜູ້ໃຫຍ່ນັ້ນກໍຍັງກິນຢາບໍ່ຂາດເດ້. ໂອ້ຍ ສັກຍັງກໍເຈັບ. ອາກາດມັນປ່ຽນແບບຊີ້. ແມ່ນ ໂອ້ຍ ລຳບາກ ເຈົ້າ ເຮົາກໍໄປທາງໃດກໍໄປບໍ່ໄດ້ ຍາກ ເຈົ້າ ເຮົາກໍໄປທາງໃດກໍຈັກເຮັດໃດ ເຈົ້າ ລຳບາກອີ່ຫຼີ. ບໍ່ກິນບໍ່ລະ? ຮະ? ແລ້ວແຫຼະ. ບໍ່ກິນບໍ່? ເອົ້າ ກິນແຫຼະ ກິນແລ້ວແມ່ຂະໜົມ. ກິນຂະໜົມຕົວໃດເຈົ້າ? ຍັງບໍ່ຢາກ. ກິນຕົວນີ້ ແກະໂລດ. ເອົາວ່າຊະ ແກະໂລດ ກິນຕົວນີ້. ຮະ? ຍັງບໍ່ຢາກ. ໄຂ້ຫາກໍໄດ້ສອງມື້. ເອື້ອຍບໍ່ໄດ້ເປັນໄຂ້ບໍ່ເອື້ອຍ? ດີແດ່ແລ້ວນີ້ນະ. ເອີ ເອື້ອຍນະ ແຕ່ກ່ອນກໍເປັນນະ ແຕ່ກ່ອນກໍ ເພິ່ນເຊົາແລ້ວນີ້ນະ. ເຮັດກໍຢື້ເລີຍ ເພິ່ນຫາຍເດ້ ເພິ່ນຫາຍເດ້ ໂອ້ຍ ຍັງນ້ອງເປັດຕໍ່ບາດນີ້ເນາະ ເພິ່ນບໍ່ມ່ວນ ແຕ່ເກົ່ານີ້ເພິ່ນຊິກິນໂລດ ຊື້ມາແຕ່ລະເທື່ອ ມາແຕ່ກ່ອນກໍຍັງອຸບໃສ່ອຸບໃສ່ໂລດ ຈະຊື້ມາໃຫ້ກ່ອນນີ້ກໍ ຊ່ຳນີ້ນະ ບໍ່ພໍດອກ ນີ້ໂອ້ນ ອັນນີ້ ມັນບໍ່ສະບາຍ ເດັກນ້ອຍກໍບໍ່ສະບາຍ ເຂົ້າກໍບໍ່ກິນແລ້ວເນາະ ກິນນົມກັບຂະໜົມເດີຫຼ້າເດີ ມັນຈັ່ງບໍ່ອັນນັ້ນເດີ ຈັ່ງກິນຢາໄດ້ເດີ ຈະຕ້ອງກິນເຂົ້ານຳເດີ. ກິນນົມກໍຢູ່ໄດ້ຢູ່ດອກ ກິນນົມ. ແມ່ນ ນີ້ຂະໜົມ ອັນນີ້ມັນກະແບບ ມັນກະແບບເຂົ້ານີ້ແຫຼະ. ແມ່ນ ເຂົ້າກິນຢູ່ໄດ້ ກໍອາໄສກິນຂະໜົມ ນົມໃຫ້ເຂົາກິນພໍໄດ້ອັນນັ້ນ ເດັກນ້ອຍ ເດັກນ້ອຍໄຂ້ ເຂົາກໍບໍ່ຢາກເຂົ້າແລ້ວແຫຼະ. ໂອ້ ບໍ່ກິນເຂົ້າ ສອງມື້ແລ້ວບໍ່ໄດ້ກິນອັນນີ້. ຈະລອງເຮັດໃຫ້ກິນ ເພິ່ນແມ່ນປ້ອນຢູ່ ເຮົາບໍ່ກິນ. ປ້ອນກໍບໍ່ກິນ ແບບເຂົາບໍ່ຢາກເນາະ ວ່າແລ້ວກໍ ມັນແບບ ເວົ້າງ່າຍ ແບບເຂົາ ຄືເຮົາແຫຼະ ຜູ້ໃຫຍ່ຍັງພໍແຮງເນາະ ວ່າແລ້ວກໍ ແມ່ນ ໆ ຜູ້ໃຫຍ່ກໍຍັງບໍ່ຢາກແຫຼະ ເຮັດເດັກນ້ອຍຈັ່ງວ່າ. ເພິ່ນບໍ່ສຳບາຍ ພໍ່ແມ່ພີ່ນ້ອງ ບໍ່ສຳບາຍແລ້ວ ເພິ່ນເຮົາບໍ່ຢາກຮັກຂະໜົມ ບໍ່ກິນຮັກຂະໜົມແລ້ວ ບໍ່ຢາກແລ້ວ. ເອົາເງິນໃຫ້ໄປຊື້ຢາມາກິນເດີ ແລະກິນຢາເດີ ມັນຈຶ່ງເຊົາໄວໆເດີ. ໂດຍ ມີເງິນຢູ່ 77,000 ກີບ ພໍ່ແມ່ພີ່ນ້ອງ ເຫຼືອຈາກສາວນາງຊື້ ເພາະວ່າເງິນທາງເອື້ອຍເພິ່ນນັ້ນແຫຼະ ຊື້ນີ້ ສາວນາງກໍຊື້ເບິດຢູ່ 200,000 ປາຍ ເຫຼືອຢູ່ 77,000 ຊິໃຫ້ອ້າຍເພິ່ນຊື້ຢາເອົາໄວ້ໃຫ້ນ້ອງນ້ອຍເພິ່ນກິນເນາະອ້າຍ. ຂອບຄຸນເດີສາວນາງ. ໂດຍ ໂດຍ ຊິໃຫ້ອ້າຍເພິ່ນຊື້ຢາໃຫ້ນ້ອງເພິ່ນ ເຫຼືອ 77,000 ເຫຼືອຈາກສາວນາງຊື້ນົມ ຊື້ຂະໜົມ ແລ້ວກໍຊື້ໄຂ່ ສາວນາງກໍໄດ້ ໄດ້ໄປຊື້ຢາເດີ ກໍໄດ້ໃຫ້ອ້າຍເພິ່ນຊື້ຢາໃຫ້ນ້ອງເພິ່ນກິນ. ຄືເພິ່ນກໍໄປໂຮງຮຽນຄູ່ມື້ບໍ? ໂດຍ ໄປ. ຫາກໍເລີ່ມໄຄແດ່ແລ້ວ ໄປໂຮງຮຽນດຽວນີ້ນະ ແຕ່ກ່ອນນີ້ ໂອ້ຍ ແຕ່ກ່ອນປີແລ້ວນີ້ຢ້ານ ດຽວນີ້ຊິບໍ່ຢ້ານ ດຽວນີ້ນະ ໄປໂຮງຮຽນກໍຕື່ນເຊົ້າມາແລ້ວຊວນພໍ່ໄປໂລດ ດຽວນີ້ນະ ເຂົ້າໂຮງຮຽນນະ. ໂດຍ ມັນແບບວ່າມັນມີໝູ່ເນາະ ວ່າແລ້ວກໍ ໂດຍ ມີໝູ່ມີຄູ່ແລ້ວ ເຂົ້າໄປ ໂດຍ ຕິດໝູ່ເດ້ ໄປໂຮງຮຽນກໍ ຜູ້ນ້ອງນີ້ຍັງບໍ່ໄດ້ເຂົ້າບໍ? ຍັງ ຜູ້ນ້ອຍ ປີໜ້າພຸ້ນແຫຼະ ໃຫ້ເພິ່ນເຂົ້າ ປີໜ້ານີ້ເຂົ້າແລ້ວ ປີໜ້າ. ໂດຍ ໂດຍ 4 ປີແລ້ວ ປີໜ້າກໍ 3 ປີເດ້ ປີໜ້າກໍຊິເຂົ້າໄດ້ແລ້ວ ປີໜ້າກໍ. ໂອ້ ບໍ່ມ່ວນແລ້ວເພິ່ນ ຂະໜົມກໍບໍ່ຢາກແລ້ວເນາະ. ຍິ້ມງາມແດ່ກວ່າເຮີ້ຍ ຍິ້ມງາມໃສ່ກ້ອງແດ່ກວ່າເຮີ້ຍ. ດີພຸ້ນແຫຼະຈະກິນ ເອົາລະ ດີຊິກ່ອນກິນຊະ. ເພິ່ນເນາະ ມາບາດນີ້ ເພິ່ນບໍ່ສຳບາຍ ພໍ່ແມ່ພີ່ນ້ອງ ໂຕຮ້ອນໆນີ້ ຮ້ອນວູດນີ້ນະ ມາແລ້ວວ່າຊິກິນເຂົ້າແລ້ວຊິໄປຊື້ຢາວ່າ. ໂດຍ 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 ໂຕຮ້ອນ ນີ້ແຫຼະ ກິນຢາ ກິນເຂົ້າ ກິນຢາເດີ ໃຫ້ມັນເຊົາໄວໆເດີ. ແລ້ວກໍນຸ່ງເສື້ອແຂນຍາວເດີ ເຈົ້າຢ່າປະເສື້ອແຂນຍາວເດີ ອາກາດມັນເຢັນມັນໜາວເດີ. ໂດຍ ໂດຍ ເບິ່ງຂີ້ສົບເພິ່ນແດງຢູ່ ບໍ່ສະບາຍ ສົບແດງ. ໂດຍ ອ່ະ ຊັ້ນເຮົາກໍຊິບໍ່ລົບກວນອ້າຍເພິ່ນ ຢາກໃຫ້ອ້າຍເພິ່ນໄປເຮັດກິນ ເພິ່ນຍັງບໍ່ໄດ້ກິນເຂົ້າ ພໍ່ແມ່ພີ່ນ້ອງ ກໍຊິໃຫ້ອ້າຍລາວອວຍພອນໃຫ້ທາງເອື້ອຍຄຳປຸ້ຍຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນຝາກເງິນມາໃຫ້ສາວນາງຊື້ຂະໜົມ ຊື້ນົມ ຊື້ໄຂ່ມາໃຫ້ນ້ອງນ້ອຍເພິ່ນ ເພິ່ນວ່າ ໂດຍ ບໍ່ໄດ້ໃຫ້ນ້ອງເພິ່ນກິນຫັ້ນແຫຼະ. ໂດຍ ຂໍຂອບຄຸນເດີແມ່ປຸ້ຍເນາະ. ໂດຍ ຂໍໃຫ້ແມ່ ຢູ່ສຸຂະພາບເຂັ້ມແຂງແຮງເດີແມ່ເດີ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີແມ່ເດີ. ອັນນີ້ກໍຂໍສຽງມາຈາກນີ້ ຂໍໃຫ້ກັບແມ່ໄປຮ້ອຍເທົ່າພັນເທົ່າເດີແມ່ເດີ ຂໍໃຫ້ແມ່ຢູ່ດີມີແຮງ ຢູ່ດີມີແຮງ ສາທຸແມ່. ສາທຸ. ເດັກນ້ອຍໄຂ້ແດ່ຍາກເນາະ. ຍາກແຫຼະ ນາງໄປທາງໃດຄືເວົ້າເຮົາຍາກເຮົານະ ຄືເວົ້າແລ້ວຈັກເຮັດຈັ່ງໃດຈັ່ງວ່າລຳບາກ. ຄັນຢູ່ດີມີແຮງກໍໄຄແດ່ ເຂົາບໍ່ເຈັບບໍ່ໄຂ້. ແມ່ນ. ບັດເຈັບໄຂ້ແບບຊີ້ ມັນເດັກນ້ອຍກໍບໍ່ກິນເຂົ້າ ເຮົາປັດແຮງບໍ່ຈັກແນວເຮັດ. ບໍ່ຈັກແນວເຮັດແຫຼະ ອຸກເຮົາຈັກເຮັດໃດໄປນີ້ນະ. ແມ່ນ. ບໍ່ຢາກເຂົ້າຈະເຮັດແຕ່ດີບໍ່ ລູກກໍບໍ່ກິນເຂົ້າ. ເຂົ້າເຂົາກໍບັດບໍ່ກິນໄດ້ ເດັກນ້ອຍເຂົາບໍ່ຢາກ ຄືຜູ້ໃຫຍ່ເຮົາກໍຄັນເປັນຍັງບໍ່ຢາກເນາະ. ແມ່ນ. ຫາຍັງໄຄ ຜູ້ໃຫຍ່ເອົາບືນກິນ ບັດວ່າ ກໍຍັງໄຄ. ອັນນີ້ຢູ່ບໍ່ຢາກ ເຂົາບໍ່ບືນກິນເດ້ເດັກນ້ອຍ. ບໍ່ກິນ. ເຮັດໄປເຮັດມາແບບຊີ້ແຫຼະ ພໍ່ແມ່ພີ່ນ້ອງ ປົກກະຕິນ້ອງເພິ່ນຂະໜົມນີ້ເພິ່ນຊິກິນໂລດ. ສອງມື້ແລ້ວເພິ່ນໄດ້ກິນເຂົ້ານະ. ສາວນາງເອົາມາໃຫ້ນີ້ ໂອ້ຍ ນົມເນັມນີ້ ໂອ້ຍ ເພິ່ນແກະໂລດ. ສາວນາງມາແຕ່ລະເທື່ອ ມາຮອບນີ້ ຫື ບໍ່ຊົນເລີຍ. ບໍ່ຢາກເດ້. ນອນໃນນັ້ນເລີຍ ນອນໃນຕັກພໍ່ບໍ່ຊົນ. ເຊົາໄວເດີລະເດີ ເບິ່ງຝົນກໍຕົກອີກແລ້ວ ພໍ່ແມ່ພີ່ນ້ອງເອີຍ. ສາວນາງກໍຊິໄດ້ເມືອແລ້ວບັດນີ້ ໂດຍ ໃຫ້ອ້າຍເພິ່ນເຮັດຢູ່ເຮັດກິນເດີລະເດີ. ໂດຍ. ເຊົາໄຂ້ຊະເດີ ກິນເຂົ້າເດີເຈົ້າເດີ. ເອົາ ບາຍບາຍ ບາຍບາຍ. ໂດຍ ສະບາຍດີ. ບາຍ ສະບາຍດີລູກ ສະບາຍດີ ບາຍ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຂາຍ. ປີນີ້ລາວບໍ່ໄດ້ປູກຢູ່ນີ້ ລາວປູກຢູ່ຫຼັງບ້ານ. ພວກປີນີ້ລາວບໍ່ໄດ້ປູກຢູ່ທາງ ລາວປູກກົກໝາກມ່ວງໃຫຍ່ ຕົ້ນມ່ວງນີ້ໃຫຍ່ໄປແລ້ວ ຕົ້ນມ່ວງລາວ ໂອ້ ເນາະ ໃຫຍ່ເບິດແລ້ວພຸ້ນ ໃຫຍ່ເບິດແລ້ວຕົ້ນມ່ວງລາວພຸ້ນ. ໂອ້ ຕ້ອງເປັນນຳມືເດີ ມືສາວນາງປູກ ບັດຄືນັ້ນໃຫຍ່ແທ້. ສາວນາງກໍມາຂົວຢູ່ ຄືນັ້ນໃຫຍ່ເນາະ ຂອງລາວໃຫຍ່ເບິດລະ. ທາງອ້າຍລາວແລະລູກລາວບໍ່ສຳບາຍ ພໍ່ແມ່ພີ່ນ້ອງ ນ້ອງນ້ອຍເພິ່ນບໍ່ສຳບາຍ ເປັນໄຂ້. ສາວນາງມາຮອບນີ້ກໍຮອດເພິ່ນບໍ່ກິນຊ້ຳ. ເອົ້າ ຊັ້ນສາວນາງກໍຂໍຂອບມົກຂອບໃຈທາງເອື້ອຍ ຢູ່ທາງຕ່າງປະເທດພຸ້ນແຫຼະ ເອື້ອຍກຳປຸ້ຍເດີ ໃຫ້ເຈົ້າຝາກເງິນມາໃຫ້ນ້ອງເປັນສະພານບຸນໃນມື້ນີ້ ກໍຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເອື້ອຍເດີ. ຝາກມາຊ່ຳນີ້ກໍຂໍໃຫ້ຄືນຫາເຈົ້າຮ້ອຍເທົ່າພັນເທົ່າພຸ້ນເດີ. ເຈົ້າຄິດສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ. ການງານການເງິນກໍໃຫ້ໄປໃຫ້ຈະເລີນຮຸ່ງເຮືອງເດີເອື້ອຍເດີ. ໃຫ້ສຸກກາຍສະບາຍໃຈເບິດທຸກຄອບທຸກຄົວຫັ້ນແຫຼະ ໃຫ້ຢູ່ດີມີແຮງ ອາຍຸໝັ້ນຍືນ ໝັ້ນຍືນ. ເອົາ ສຳລັບຄລິບນີ້ກະ ສາວນາງກະຊິຈົບໄວ້ຊ່ຳນີ້ ພໍ່ແມ່ພີ່ນ້ອງກະຖ້າຕິດຕາມອີກຄລິບໜ້າ ວ່າໄປທາງໃດມາທາງໃດ ສາວນາງກະຊິຖ່າຍລົງໄປໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ. ສຳລັບຄລິບນີ້ ສາວນາງກະຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກະຊິລາໄປແລ້ວ ກາບສະບາຍດີ ບາຍ.